ການອຸປະຖຳ ຈາກທີ່ວ່າເພິ່ນວ່າເປັນກຸ່ມ ເພິ່ນຈັດກິດຈະກຳຮຽນຮູ້ຫຼາຍໆຄົນ ຈາກແກງອາຫານແລ້ວ ອາສາສະໝັກຕັດໄປ ອາຫານທີ່ເຮົາມາແຈກມື້ນີ້ ຄືເຮົາເຫັນອາຫານຂອງເຮົາຫຼາຍເນາະ ນັກຮຽນເຮົາກໍບາງຄົນກໍແຈກໄປໃຫ້ກິນຮອບທຳອິດແລ້ວ ຍັງຊິມີຜູ້ໃດມາຕັດຜົມ ມາຕັດຜົມຍັງຊິແຈກໄປໃຫ້ອີກຮອບໜຶ່ງ. ສະນັ້ນ ຜູ້ໃດທີ່ວ່າເປັນຍາວ ເປັນຍາວ ຜູ້ຍິງຕັດບໍ່? ຜູ້ຍິງຕັດບໍ່? ຜູ້ຍິງສັບນິດດຽວ ຄັນຕັດໃຫ້ກໍຊິຕັດບໍ່ໄດ້ແລ້ວເດ້. ອັນນີ້ນີ້ຖືວ່າກໍຈື່ໜ້າຈຳຕາກັນໄວ້ເນາະ ກໍຫວັງວ່າຄັ້ງນີ້ກໍຄິດວ່າບໍ່ແມ່ນຄັ້ງສຸດທ້າຍເນາະ ທີ່ທາງກຸ່ມຂອງເຮົາຊິມາແຈກ ມາອຸປະຖຳນັກຮຽນຂອງເຮົາ ຫວັງວ່າອາດຈະມີໂອກາດໜ້າຕໍ່ໄປເນາະ. ສະນັ້ນກໍໃນທ້າຍນີ້ ຂ້າພະເຈົ້າຕາງໜ້າໃຫ້ແກ່ໂຮງຮຽນ ແລະ ກໍນ້ອງນັກຮຽນເບິດ ແລະ ກໍຂໍອວຍພອນໄຊໃຫ້ທີມງານ ຈົ່ງມີສຸຂະພາບເຂັ້ມແຂງ ມີຄວາມຜາສຸກໃນຊີວິດຄອບຄົວ ແລະ ກໍສ່ວນຕົວເນາະ ຢ່າເຈັບຢ່າຈົນ ວ່າຊັ້ນຊະ ເຮັງໆ ເນາະ ຈາກໂລກໄພໄຂ້ເຈັບເນາະ. ເຮັງໆ ເອົາ ທຸກຄົນຂອບໃຈເພິ່ນແດ່. I would make you stay, so I don't have to say you were the one that got away, the one that got away. All this money can't buy me a time machine. No, I can't replace you with a million rings. No, I should have told you what you meant to me. No, guess now I'll pay the price. 'Cause in another life, I would be your girl. We keep all our promises, be us against the world. In another life, I would make you stay, so I don't have to say you were the one that got away, the one that got away. All this money can't